ກາບສະບາຍດີ ສະບາຍດີ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອ ພີ່ນ້ອງເອີຍເນາະ. ເອົາ ມື້ນີ້ພີ່ນ້ອງເຮົາກໍເຂົ້າມາທາງບ້ານສາວຄຳເນາະພີ່ນ້ອງເນາະ ແມ່ຮ້າງລ້ຽງລູກດຽວແຫຼະເນາະພີ່ນ້ອງ. ເຂົ້າມາມື້ນີ້ກໍ ໂອ້ຍ ພີ່ນ້ອງເນາະ ຝົນຕົກເມື່ອວານນີ້ພີ່ນ້ອງ ຕົກແຮງຢູ່ໃດ໋ ບ້ານເພິ່ນເນາະ. ໂອເຄ ດຽວເຂົ້າໄປຫາທາງນ້ອງເພິ່ນກັນເລີຍພີ່ນ້ອງ. ໂດຍ ເອົາ ພີ່ນ້ອງເອີຍເນາະ ມາກໍຈັກພາກັນເຮັດຫຍັງກະທຶກຢູ່ພີ່ນ້ອງເອີຍເນາະ. ອໍ ພາກັນຕັດແພບຸງແພບັດກະທຶກຢູ່ພີ່ນ້ອງ. ຕັດເຮັດຫຍັງເດ້ນີ້ເນາະ. ອໍ ໂອ້ ມີຮອດກະດົງພັດ. ໂອ້ ທາງເຈົ້າໂຕ ສະບາຍດີເດີ. ລົງມາໄດ້ບໍ່ບາດນີ້? ລົງມາໄດ້ບໍ່? ພຸ້ນແຫຼະ ລົງທາງພຸ້ນ. ຕັດເອົາແພບັດ ພີ່ນ້ອງ ເພິ່ນໜ້າຊິມາປົກເສົາມ້ຽນນີ້ແຫຼະເນາະ. ໂອ້ ເສົາຕາກຝົນ ພີ່ນ້ອງເອີຍເນາະ. ເມື່ອວານນີ້ສົງໄສແບບຕົກແຮງຢູ່ ເມື່ອວານນີ້ດິນຄືແບບຊຸ່ມມາເລີຍແຖວນີ້ເນາະ. ໂດຍ ແລ້ວມັນຈະງອເນາະ ປົກແນວໃດເຮີ້ຍ ມັນຊິນ້ຳຢູ່ບໍ່ໄດ້ ມັນຊິເຖິງຢູ່ບໍ່ນີ້ນະ? ຮະ? ປົກແນວນີ້ລະ ເອີ ປົກແລ້ວຈະ ແມ່ນ ປົກແລ້ວເຈົ້າກໍເອົາໄມ້ອັນ ເຈົ້າກໍເອົາໄມ້ທັບມ້ຽນ ນີ້ນະ ມັນຢາກ ເບິ່ງມັນເປັນໄມ້ອັນແກ່ນຢູ່ເຮືອນເຈົ້ານີ້ ເອີ ເສົາເຮືອນເຈົ້ານີ້ເນາະ. ໂດຍ ເດ້ ເຈົ້າວ່າມັນອັນນັ້ນ ສາວຄຳ ຮະ ນີ້ເຫັນບໍ່? ແຕກເລີຍຫັ້ນນະ ແຕກບໍ່? ເອົ້າ ແຕກແລ້ວ ນີ້ເດ້ນີ້ ນີ້ ຄະແນນເຈົ້າບໍ່ປົກມ້ຽນນີ້ລຽບຮ້ອຍແລ້ວນີ້ ມັນເລີ່ມແລ້ວເດ້ນີ້ ແຕກອີ່ຫຼີເດ້ສາວຄຳ. ຄະແນນວ່າມັນຖືກແດດ ຝົນຕົກໃສ່ເດ້ ມັນປຽກແລ້ວ ແດດມັນແຫມແຮງ ມັນກໍເລີ່ມແລ້ວ. ເຈົ້າຕ້ອງປົກມ້ຽນ ນີ້ຈັກໜ້ອຍຊິບໍ່ໄດ້ເຮືອນງາມແລ້ວຈັກໜ້ອຍ. ເອີ ຕ້ອງປົກມ້ຽນ ເຫັນບໍ່ ມັນເລີ່ມເປັນລອຍເປັນຫຍັງແລ້ວເນາະ. ສະບາຍດີເດີນ້ອງ. ສະບາຍດີ. ເອີ ນີ້ເດ້ເນາະ ເລີ່ມແລ້ວເດ້ນີ້ ເຫັນບໍ່? ຄະແນນປະໄວ້ດົນນີ້ແຕກເດ້ ໄມ້ມັນຖືກແດດ ແລະມັນຖືກນ້ຳ ພີ່ນ້ອງ. ຝົນຕົກແຮງເນາະເມື່ອວານເນາະ. ຟ້າຮ້ອງຕຶງຕັ້ງຕຶງຕັ້ງ ແຖວເຊໂປນ ຢູ່ໃນຕົວເມືອງກໍຕົກແຮງຢູ່ ແຕ່ວ່າ ແຕ່ໄປທາງບ້ານສະກີ ບ້ານຫຍັງ ມັນກໍບໍ່ແຮງປານໃດ ຕົກແບບປ່ອຍໆ. ຝາອັນນີ້ນະ ເອົາມາແຕ່ໃສນີ້ນະ? ເອົາໂຕນີ້ນະ ມາແຕ່ ແຕ່ວິລະ ເຂົາເຈົ້າໃສ່ມັນຫັ້ນເດ້ ແຕ່ເກົ່າຫັ້ນນະ. ເອີ ແຕ່ວິລະພຸ້ນນະ. ດີຢູ່ນີ້ນະ ຝານີ້ ໂຕນີ້ນະ. ເອີ ກໍໄດ້ກໍໃສ່ເຮົາ ເອີ ວ່າເອົາປົກອັນໃດ ກໍປົກແບບມັນຍາວເລີຍ. ເອີ ດຶງໄປຫັ້ນ. ປົກພໍດີເລີຍ. ພໍດີເອົາໄມ້ທັບພໍດີ. ໂອ້ ພໍດີຄຸມໄດ້ເລີຍນີ້ນະ. ໄດ້ແຕ່ເຄິ່ງໜຶ່ງເລີຍ ຍັງເຄິ່ງໜຶ່ງ. ເອົາມຸມນີ້ກໍພໍ. ພໍບໍ່? ພໍ ນີ້ເດ້ ນີ້ເດ້ ເອົາມາມຸມນັ້ນກໍ ດຶງອັນນີ້ ຄືຄວາມດຶງນີ້ ເລີຍ ນີ້ເລີຍ ຊິໄດ້ແຫຼະ ປົກມ້ຽນໄດ໋. ຢາກໄດ້ເຮືອນງາມເລີຍ ບໍ່ໄດ້ເຮືອນງາມ. ເອີ ຄະແນນບໍ່ປົກມ້ຽນນີ້ ໂອ້ ມັນຊິແຕກ. ໄມ້ຂະເຈົ້າແຮ່ງບາງກວ່ານີ້ແຫຼະເນາະອ້າຍ. ຢູ່ໂຮງເລື່ອຍຂະເຈົ້າບໍ່ ງາມຢູ່ບໍ່? ເສົາຂະເຈົ້າ ເສົາຢູ່ໃນໂຮງເລື່ອຍບໍ່ຄ່ອຍມີດອກເສົາ ມີແຕ່ໄມ້ຢ່າງອື່ນ. ເອົາ ແລ້ວເຮັດແນວໃດ ສະເຮັດເສົາບາດນີ້ ຂະເຈົ້າດູ ຄືວ່າ ຮະ ຂະເຈົ້າດູວ່າສັ່ງເອົາຫັ້ນນະ ມີຢູ່ບໍ່ເສົາມັນນີ້? ເສົາຢູ່ໃນໂຮງເລື່ອຍ. ໂດຍ ແບບໂຮງງານຂະເຈົ້າເຮັດເລີຍຫັ້ນນະ. ໂຮງງານບໍ່ມີເດ້. ບໍ່ມີ. ເຈົ້າບໍ່ໄດ້ເອົາເສົາແບບນີ້. ໂອ້. ມີແຕ່ສັ່ງແບບໃຫ້ຂະເຈົ້າແຫຼະເຮັດໃຫ້. ເອີ. ຄະແນນໄມ້ສຳເລັດຮູບຫາມີ. ໂອ້. ເປັນໄມ້ພວກໄມ້ໂຄງຫຼັງຄາ ໄມ້ຫຍັງຫັ້ນນະ. ແຕ່ວ່າໄມ້ທົ່ວໆໄປແບບເຮັດອັນນີ້ ຂະເຈົ້າບໍ່ໄດ້ຄ່ອຍໄດ້ເຮັດເສົາ ເພາະວ່າເສົາເຮືອນນີ້ຕ້ອງສັ່ງຂະເຈົ້າເຮັດຢ່າງດຽວ ພີ່ນ້ອງເອີຍເນາະ. ອັນນີ້ ໄມ້ນີ້ຄະແນນວ່າປາດົນນີ້ ມັນຢາກກົງຢາກຫຍັງເດ້ພີ່ນ້ອງ ເພາະວ່າມັນຖືກນ້ຳ ມັນຖືກແດດ. ອັນນີ້ກົບຮຽບຮ້ອຍເດ້ເນາະ. ກົບແລ້ວຮຽບຮ້ອຍແລ້ວເດ້ພີ່ນ້ອງ ກົບແລ້ວລະ ຄືແບບທາງລຸງເຮີມເພິ່ນກໍຢູ່ບ້ານພຸ້ນຕອນນີ້ເນາະ ເພິ່ນຢູ່ບ້ານພີ່ນ້ອງເອີຍເນາະ. ຕົ້ນເສົາໃຫຍ່ອີ່ຫຼີ ຕົ້ນເສົາເຮືອນສາວຄຳ ບໍ່ແມ່ນໜ້າ 18 ເກືອບໜ້າ 20 ບໍ່ຈັກເນາະ. ເອົາອັນນີ້ບໍ່ລົງມາຄຸມແມ່ນ? ແມ່ນ ບໍ່ຮູ້ນຳສາວຄຳ ແລ້ວກໍເອົາໄມ້ອີກ. ໂອ້ຍ ລົມນີ້ບໍ່ໄດ້ເດີ ເຂົາວ່າ ຕ້ອງຫາໄມ້ມາເຕັງມ້ຽນ ອັນນີ້ນະ ຈັກໜ້ອຍມັນກະປິວອອກຄືເກົ່າ. ຕົງນີ້ນະ ເອົາຜ້າກະຈາດໂຕນີ້ ໂຕເກົ່າບໍ່ໄດ້ໃຊ້ ເອົາມາລົງໄວ້ນີ້ເນາະ. ພໍດີເລີຍ. ເອົາມຸມນັ້ນກໍເອົາມາອີກ. ມີເທົ່ານີ້ບໍ່ແພ? ແພມາເທົ່ານັ້ນແຫຼະ. ບໍ່ມີອີກ. ແພໂຕນັ້ນພັດມຸງຢູ່ໝ່ອງຄົນເຊົາເນາະ. ພໍແຫຼະ ສ່ຳນັ້ນກໍໄດ້ລະຕິ. ໄດ້ບໍ່? ໄດ້ ຊິເປັນຫຍັງ ໄດ້ແຫຼະ. ມັນຍາກຊ່ວງຝົນຕົກໃສ່ແຫຼະ. ຫັ້ນເດ້ ຕົວຍາວມີຢູ່ແຕ່ວ່າ ພໍດີແຫຼະ ດິນມັນແໜ້ນພໍດີເລີຍ ຝົນຕົກຊະເນາະ. ໝ່ອງເພິ່ນປັບດິນໃໝ່ນີ້ນະ ພີ່ນ້ອງເອີຍເນາະ. ນີ້ຄືແບບດິນມັນກິນນ້ຳອີ່ມແລ້ວ ມັນກໍແໜ້ນດີແລ້ວບາດນີ້. ແຖວນີ້ຢາກມ່ວມໆຢູ່ ເວລາເຮົາຍ່າງເນາະ. ໄອ້ມຸມນັ້ນກໍສາວຄຳເພິ່ນກໍຂົນດິນໄປໃສ່ ໂອ້ ຢູ່ພຸ້ນ ຄືແບບມັນເປັນເຫວເປັນໂສກເດ້ ໝ່ອງນ້ຳໄຫຼລົງມາເນາະ. ໂອເຄເລີຍບາດນີ້. ອັນນີ້ຜ້າກະຈາດນີ້ບໍ່ແມ່ນຕູ້ບໍ່ຈັກ ສານເອງນີ້ເນາະ. ສານເອງ ແມ່ເຖົ້າ. ນີ້ຍາຍອັນນ້ອງວົງເພິ່ນສານເອງເລີຍພີ່ນ້ອງ. ຕອນນັ້ນຂຶ້ນໄປເຮັດກະຕ໊ອບຢູ່ພຸ້ນບໍ່? ຕອນນັ້ນເດ້. ຮະ? ຕອນນັ້ນເດ້ ມັນຍັງມີເຄື່ອງຕົ້ນຍົກ. ຂ້ອຍຢູ່ໝ່ອງນີ້ບໍ່ ໝ່ອງກະຕ໊ອບນີ້ ຂ້ອຍຈື່ບໍ່ໄດ້ລະ. ແມ່ນຢູ່ຕົວນີ້. ຮະ? ໝ່ອງນີ້ເລີຍ. ໝ່ອງວາງເສົານີ້ເດ້ເນາະ. ໂດຍ. ພໍໄດ້ເຮົາດຸດອອກແລ້ວກໍປ່ຽນແປງໄດ້ພີ່ນ້ອງ ແບບແທບຊິຈື່ບໍ່ໄດ້ເລີຍວ່າເປັນໝ່ອງໃດເນາະ. ເຮືອນເກົ່າລະບໍ່ຫັ້ນເດ້. ໃຊ່ ເຮືອນເກົ່າແຕ່ເກົ່າຫັ້ນ ຕອນເຮົາຢູ່ຫັ້ນເດ້. ເຮືອນເກົ່າຢູ່ໝ່ອງນີ້ບໍ່? ຢູ່ມຸມນັ້ນ. ເຮືອນນ້ອງຄຳນີ້ຊິປຸກຢູ່ໝ່ອງນີ້ເລີຍບໍ່ ນ້ອງຄຳ? ໂດຍ ໝ່ອງກາງເລີຍແຫຼະ ໝ່ອງເຮືອນເກົ່າ. ເອົາໝ່ອງນີ້ແຫຼະເນາະ. ລຸກນີ້ເດ້. ຂະໜາດເທົ່າໃດເດ້ເນາະ? 5 ຄູນ 6 ຫຼື 5 ຄູນ 7? 5 ຄູນ 6 ຄືວ່າເຂົາເວົ້າ 5 ຄູນ ບໍ່ຮູ້ປານໃດນະ ເຂົາເວົ້ານະ. 5 ຄູນ 6 ບໍ່? ໂດຍ. ສ່ຳເຮືອນສາວມອນນະຕິ 5 ຄູນ 6. ບໍ່ຈື່ນະ. 5 ຄູນ 6 ເຮືອນພໍ່ຕູ້ອາເລຍ 5 ຄູນ 7. ໃຫຍ່ບໍ່ ຄືຊິນ້ອຍກວ່າ? ບໍ່ຮູ້ເລີຍ. 5 ຄູນ 7 ກະຄວາມຍາວນີ້ປະມານ 5 ແມັດ ກວ້າງນີ້ປະມານ 7 ກະຊິກວ້າງເຕີບຢູ່. ຄະແນນເຈົ້າ 5 ຄູນ 6 ກະຊິ ຂອງລາວກະຊິກວ້າງກວ່າເຈົ້າແມັດໜຶ່ງ. ແມ່ນແຫຼະ ເພາະວ່າລາວ 5 ຄູນ 7 ຫວາ? ແມ່ນ ຂອງລາວ 5 ຄູນ 7 ຂອງເຈົ້າ 5 ຄູນ 6 ບາດນີ້. ຂ້ອຍກໍບໍ່ຮູ້ນຳລຸງນະ. ບໍ່? ໂດຍ. ກໍຄືແບບຕ້ອງຫັນໜ້າໄປທາງຝັ່ງນັ້ນເນາະ. ໂດຍ. ມີເວົ້າຢູ່ໃດ ໂອ້ ຝັ່ງນັ້ນ ຫັນໜ້າອອກໄປຖະໜົນພຸ້ນພີ່ນ້ອງເນາະ. ກໍຊິ ເວລາແນມມາກໍຄືຊິງາມແຫຼະພີ່ນ້ອງເນາະ ກໍຄືຊິເດັ່ນຢູ່ດອກ. ຮະ? ຊິເອີ້ນເວລາອັນຄົນກາຍທາງມາບໍ່? ຝັ່ງນັ້ນກໍຊິເປັນແບບເຮືອນນ້ອງນາງ ຫຍັບລົງໄປທາງນັ້ນເນາະ ແລ້ວກໍເຮືອນນ້ອງວົງເພິ່ນຫຍັບລົງໄປພຸ້ນ. ອັນນີ້ກໍໜ້າຊິເປັນເຮືອນຂອງໃຜບຸ? ຂອງລຸງນ້າບ່າວລາວບໍ່? ນີ້ພີ່ນ້ອງເນາະ ຝັ່ງນີ້ພັດເປັນນີ້ເດ້ ໝ່ອງນ້ຳໄຫຼນີ້ ມຸມນີ້ພີ່ນ້ອງ ນີ້ ນີ້ນ້ຳໄຫຼລົງມາແບບນີ້ເລີຍນີ້ເນາະ ໄຫຼລົງມາແຕ່ພຸ້ນ ໄຫຼລົງໄປພຸ້ນ ລົງໄປພຸ້ນ. ໂອ້ ເພິ່ນປູກຫົວຈິງໄຄເຕັມຢູ່ເນາະນີ້. ອໍ ຫົວຈິງໄຄເຕັມຢູ່ເນາະ. ໂອ້ ແມ່ນເບິດເລີຍນີ້. ເຄີຍໄດ້ປູກເປັນກໍເລີຍ. ດິນເຈົ້າກໍປູກ. ງົວບໍ່ກິນບໍ່? ບໍ່ ບໍ່ມີງົວ. ຮະ? ກໍອ້ອມເອົາ. ນີ້ຫົວຈິງໄຄປູກບັດລະຍາມຝົນນະລີລໍນີ້ຄືຊິເຕັມຢູ່ແລ້ວແຖວນີ້ເນາະ. ມີໝາກເດື່ອ. ຮະ? ກໍໄດ້ເກັບກິນນຳ. ໝາກເດື່ອມາແຕ່ໃສ? ອັນນີ້ເດ້ ນີ້ນະ ຕອນເຂົາຂາຍປີໃໝ່ ສົ່ງ ມີຫຍັງເກາະ ຂາຍບຸນສົ່ງເຮືອ ໄປຂາຍຕອນນັ້ນແຫຼະມ່ວນ. ເອົາ ໝາກຫຍັງນີ້? ຕາຍເລີຍນະ. ບໍ່ເຄີຍກິນບໍ່? ບໍ່ແມ່ນໝາກເດື່ອຍບໍ່? ໝາກເດື່ອຍ. ໝາກເດື່ອຍ. ບໍ່ແມ່ນໝາກເດື່ອເດີ ເດີ ໝາກເດື່ອຍ ໝາກເດື່ອຍ. ວ່າມັນເປັນນະ. ອີແມ່ແຫຼະປູກນະ ລາວໃຫ້ຂ້ອຍປູກ ຂ້ອຍປູກບໍ່ເປັນ ມັນອອກ ເວລາຝົນຕົກມາແຮງໆ ນ້ຳຫຼາຍບໍ່ແຖວນີ້? ຫຼາຍລະຫວ່ານ. ມັນໄຫຼລົງໄປຫ້ວຍບໍ່ອັນນີ້ນະ? ຫ້ວຍ ລົງໄປພຸ້ນນະ ເປັນຫ້ວຍບໍ່? ລົງໄປພຸ້ນເລີຍ ໂດຍ. ດິນບໍ່ໄດ້ພຽງໃດພີ່ນ້ອງເອີຍເນາະ ແບບວ່າມັນຊິ ພຸ້ນ ໝ່ອງຕົ້ນມິກຫຍັບລົງມາ ມັນຊິແບບເປັນຊັ້ນໆ ຊັ້ນໆລົງມາ ແລ້ວກະໂຕນີ້ຕ່ຳສຸດ ແລ້ວກະຂຶ້ນໄປອີກນູນນະ ຝັ່ງນັ້ນນູນເນາະ. ເປັນນູນໃດ? ຮະ? ເປັນແບບອັນນັ້ນພຸ້ນນະ ເດ ເບິ່ງມຸມເທິງຫັ້ນນະ. ບໍ່ ບໍ່ໄດ້ນູນໃດ. ບໍ່ ເວລາເຮົາຂຶ້ນໄປມັນກະພຽງຢູ່ແລ້ວເນາະ. ພຽງ. ງົວລະຢຽບ. ອັນນີ້ທີ່ໃຜຊະນີ້ ສາວຄຳ? ໃຜ? ຝັ່ງນີ້. ຂອງເຂົາເຈົ້າ ມີແຕ່ແຖວນີ້ ຂອງອ້າຍ ຂອງຊຸມເຈົ້ານີ້ໄປແຕ່ນີ້ເນາະ. ຊາຍແດນຫັ້ນເດ້ ຖ້າຕົ້ນ ຊາຍແດນ. ໜໍ່ໄມ້ ດິນນາວ່າງເຮົາໃຫ້ ຊຸມເຮົາກໍອາຍເຮົາ ເດ້ ຊາຍແດນຫັ້ນເດ້ ໃຫ້ ອາຍເຮົານີ້ ເຂົາເຈົ້າ ບໍ່ໃຊ່ເອົາໃຫ້ອາຍເຈົ້າໂຕໃດ? ເອົາກໍດີເດ້ ເຂົາກໍໃຫ້ອາຍເຮົາໝົດເລີຍນີ້ນະ ແຕ່ວ່າຊຸມເຮົາຢູ່ ເຈົ້າບໍ່ເອົາບໍ່? ບໍ່ ເຂົາໃຫ້ຂ້ອຍ. ຮະ? ເຂົາໃຫ້ອາຍຂ້ອຍ. ແມ່ນບໍ່? ເຂົາກໍໃຫ້ເນາະ ຄົນໜຶ່ງນະ ແບ່ງກັນແຫຼະ ສະບາຍເນາະ. ເອົາ ຝັ່ງນີ້ກໍເປັນຂອງເຈົ້າ. ຕາມອາຍ ເສົາເຮືອນເຈົ້າຢູ່ຝັ່ງນີ້ແມ່ນບໍ່? ເສົາຄືລະມີແຕ່ເສົາ ຝັ່ງນັ້ນກໍເປັນຂອງອ້າຍເຈົ້າ. ມີແຕ່ເສົາ ເພາະວ່າດິນນີ້ເພິ່ນ ເຮົາກໍບໍ່ວ່າດອກ ຖ້າອາຍຢາກໄດ້ທາງໜ້າກໍໃຫ້ອາຍ. ບໍ່ ດິນຊຸມເຈົ້ານີ້ມັນຊິຍາວລົງໄປຈັ່ງຊີ້ເນາະ. ແມ່ນ. ແບບຊຸດຢູ່ເຮືອນເຈົ້າບໍ່ເນາະ? ແມ່ນ. ເຮືອນ ໄອ້ດິນໃດ? ແມ່ນ. ໂດຍ ເຮືອນເຮົາ ເທິງນັ້ນກໍດິນລຸງເຮົາໝົດ. ນີ້ກໍນ້າບ່າວໃຫ້ ເຮົາບໍ່ໄດ້ມີດິນດອກ ຊຸມເຮົານະ ເຂົາເຮັດໃຫ້ຕັ້ງເຮືອນຊື່ໆ ຕັ້ງເຮືອນໄດ້ຫຼັງໜຶ່ງຢູ່ນີ້ເນາະ. ແມ່ນ ແບບ ນີ້ກໍຫຼັງໜຶ່ງ ນີ້ກໍຫຼັງໜຶ່ງ. ຕ້ອງໃຫ້ນ້ອງນະຄະ ຢູ່ມຸມນີ້ກໍຫຼັງໜຶ່ງ ຕ້ອງ ຢູ່ບ້ານນະ ເຂົາ ກໍ ມັນຕ້ອງຖົມດິນຫຼາຍເດ້ນີ້ ນາງວົງ ຖົມດິນຫຼາຍ. ໂອ້ ສາວວົງ ຄະແນນສາວວົງໄດ້ກໍ ປໍ ລາວຕ້ອງຖົມຂະໜາດເລີຍເດ້ນີ້ ເຈົ້າຕ້ອງເອົາດິນມາແບບຫຼາຍໆ. ໂດຍ. ເປັນຮ້ອຍໆລົດພຸ້ນແຫຼະນີ້ນະ. ໂດຍ. ເປັນຮ້ອຍໆລົດ. ເອົ້າ ອີ່ຫຼີ ມັນຫຼຸບແຮງເດ້ນີ້ ເຈົ້າເບິ່ງນີ້ ເຈົ້າເບິ່ງນີ້ ນີ້ເຮືອນ ອັນໝ່ອງຂອງນ້ອງຄຳນີ້ ນີ້ ແບບວ່າມັນ ເປັນຮ່ອງນ້ຳ ແບບເປັນຮ່ອງນ້ຳເລີຍເດ້. ດີແທ້ ຝົນຕົກແລ້ວ ນ້ຳຂຶ້ນຫຼາຍ. ຝົນຕົກນ້ຳໄຫຼເຮືອນໄປໂລດແຫຼະ. ຕ້ອງເຮັດແບບເນາະ ເຮັດຫຍັງແບບເຂົາເຈົ້າວ່າ ມັນ ເຂົາໃຫ້ອາຍຂ້ອຍ ຖ້າເຂົາຢູ່ບ້ານເຂົາຊິໄດ້. ເຈົ້າກໍເອົາຜົວເຈົ້າກໍເມືອເຮືອນຜົວເຈົ້າ. ສົມມຸດວ່າເຈົ້າມີຄອບຄົວ ເຈົ້າກໍຕ້ອງໄດ້ໄປຢູ່ນຳຜົວເຈົ້າ. ບໍ່ຢາກຢູ່ກໍຢູ່ເຮືອນນີ້ແຫຼະ. ຂ້ອຍບໍ່ຢາກຢູ່ແຫຼະ ຖ້າເຂົາມີຜົວມັກຂ້ອຍ ຂ້ອຍວ່າ ແບບ ເທົ່າໃດກໍທຳບໍ່ ບໍ່ ຖ້າເປັນໄປໄດ້ກໍເນາະ ໃຜຊິຢາກເມືອເຮືອນຜົວເນາະ. ແມ່ນ. ໂດຍ ກໍຢາກຢູ່ລ້ຽງພໍ່ລ້ຽງແມ່ຫັ້ນແຫຼະ ພີ່ນ້ອງ ຄັນວ່າມີພໍ່ແມ່ຫັ້ນນະເນາະ ແບບວ່າຜູ້ຍິງຫັ້ນເດ້ ແບບພີ່ນ້ອງເຈົ້າກໍສອງຄົນແມ່ນບໍ່? ແມ່ນ ອ້າຍເຮົາກໍເອົາຜົວເດ້ ແມ່ເຮົາແຍກທາງກັບພໍ່ເດ້ ຂ້ອຍຢູ່ສອງຄົນກັບແມ່ຂ້ອຍ. ຫັ້ນເດ້ ເຈົ້າກໍເປັນລູກ ສ່ຳເປັນລູກຫຼ້າແຫຼະເນາະ ແບບບໍ່ໄດ້ມີພີ່ນ້ອງເດ້. ແມ່ນ. ແບບສົມມຸດວ່າລາວຍັງມີອີກຄົນໜຶ່ງ ຍັງວ່າໃຄ ລາວຢາກໄປຢູ່ກັບຜົວກັບຫຍັງກໍໄດ້ຫັ້ນນະ ແຕ່ວ່າອັນນີ້ຄື ມີແຕ່ສອງຄົນອ້າຍນ້ອງ ມີແຕ່ສອງຄົນອ້າຍນ້ອງເນາະ. ອ້າຍເຂົາກໍມີຄອບຄົວເດ້. ແມ່ນຂ້ອຍ ສາວຄຳນີ້ສະບາຍບັດນີ້ເນາະ ສາວຄຳເນາະ ແບບວ່າ ໂດຍ ລາວເຮັດເຮືອນຢູ່ໃກ້ໆກັບແມ່ລາວຫັ້ນນະພີ່ນ້ອງ. ໂດຍ ຕູ້ບໍ່ຮູ້ວ່າລາວຊິຢູ່ນຳບໍ່ເນາະ. ແມ່ນ ບໍ່ຮູ້ແລ້ວ ເຮັດເຮືອນ ເຮັດເຮືອນໃຫ້ກໍໄດ້ ເຮັດເຮືອນແບບລູກເຕົ້າຢູ່ນຳນີ້ຄື ຕາມເບິ່ງລາວກໍຢູ່ ຢູ່ ຮະ ກັບສາວຄຳລາວຢູ່ ຢູ່ກັບເຮົາ ຖ້າເປັນລຸງເຮົາແລ້ວ ລາວບໍ່ຢູ່ ເຂົາເຮັດໃຫ້ແລ້ວຕອນນັ້ນ ເຂົາບໍ່ຢູ່ ລາວບໍ່ຢູ່. ບໍ່ ເດ້ ນີ້ນະ ເຮືອນນີ້ ເຮືອນອີ່ແມ່ເຮົາເດ້ ເຂົາເຮັດໃຫ້ລາວ ແຕ່ລາວບໍ່ຢູ່ແລ້ວ ສາວຕິ່ງເອົາຜົວແລ້ວ ສາວຕິ່ງຢູ່. ເຮືອນອີ່ແມ່ເດ້ນີ້ ລາວບໍ່ຢູ່ເລີຍ. ນີ້ຄືເອື້ອຍ ລາວຄືເປັນຈັ່ງຊັ້ນເນາະ ລາວບໍ່ຢາກຢູ່ເນາະ. ໂດຍ ລາວຢາກໄປຢູ່ກະຕັອບກະແຕັບໄປໃສຊະເນາະ. ເຮັດເອງລະ ລາວເຮັດເອງບໍ່ໄດ້ ເຮືອນລາວເກັ່ງເດ້. ລາວເຮັດ ແມ່ນ ລາວເຮັດເອງລາວ ແລ້ວລາວຢູ່ເນາະ. ໂດຍ ແມ່ຕູ້ນີ້ເນາະ. ຄວາມໝາຍວ່າບໍ່ຢູ່ ເພິ່ນວ່າບໍ່ແມ່ນເຮືອນເຮົາ ເຮືອນລູກ ເພິ່ນວ່າ ເຮົາ ເຮັດໄດ້ຈັ່ງໃດລະ. ລາວບໍ່ຢາກ ອັນນັ້ນນະ ລາວບໍ່ຢາກຫຍຸ້ງຍາກກັບລູກກັບເຕົ້າມັ້ງ ນີ້ເຂົາຄິດວ່າເນາະ. ໂດຍ ແບບວ່າຢ້ານເປັນພາລະລູກຫັ້ນນະ. ລາວເປັນຄົນແບບນີ້ ລາວເປັນຄົນແບບ ໂດຍ ອີ່ແມ່ກໍຈະ ລາວເປັນຄົນແບບນັ້ນຫັ້ນນະອ້າຍ ຄັນວ່າ ຢາກຢູ່ໂດດດ່ຽວນະ. ໂດຍ ແບບວ່າອອກມາຢູ່ຜູ້ດຽວ ແຕ່ວ່າລູກເຕົ້າກະຢູ່ໃກ້ໆແບບນີ້ນະ ພີ່ນ້ອງເອີຍເນາະ. ແບບວ່າເພິ່ນກະບໍ່ໄດ້ຫ່າງດອກ ແຄ່ແບບຢາກອອກມາຢູ່ຜູ້ດຽວ ຢາກຢູ່ສ່ວນໂຕວ່າຊັ້ນຊະເນາະ. ໂດຍ ບໍ່ຢາກຫຍຸ້ງຢາກຍາກກັບລູກກັບຫຼານຫັ້ນນະ ພີ່ນ້ອງເອີຍເນາະ. ຫຼານໂຕເລືອກເດີ ຫຼານໂຕລາວແພງ ລາວເລືອກເດີ ລາວແພງໝົດເດີ. ລາວແພງໃຜຊະ? ຮະ? ເຮົາລາວກໍແພງຢູ່ເຮົາ. ແພງຢູ່ແລ້ວກໍນີ້ ແຕ່ວ່າ ຫຼານລາວ ລາວຄືຊິແພງຄັກຢູ່. ແພງເລີຍ ນ້ອງນ້ອຍນະ. ໂດຍ ຫຼານ ນ້ອງເຮົາເອີ້ນນະ. ຮະ? ລູກສາວຄຳນະ ຫຼານລະຫ້ອງ. ເອົາ ຫຼານແລ້ວ ຫຼານ ເນາະ. ໂດຍ ກໍຕ້ອງຫຼານແຫຼະ ອີ່ແມ່ລາວເອີ້ນກໍຫຼານ. ກໍຫຼານແຫຼະ ລາວອັນນັ້ນແຫຼະເດ້. ແມ່ນເນາະ. ຊຸມເຈົ້ານະຫຼານ ຊຸມເຈົ້ານະ ສາວຄຳນີ້ເປັນນ້າສາວເດ້. ແມ່ນ ກໍຖືກແຫຼະ. ບັດລູກເຈົ້າອອກມາກໍເປັນຫຼອດບາດນີ້. ແມ່ນ ເອົາ ກໍຕ້ອງຫຼອດແຫຼະບາດນີ້ເນາະ. ລູກສາວຄຳເປັນຫຼານລາວເດ້. ເພາະວ່າຫຼານລາວກໍມີຫຼາຍຄົນລະ ເຈົ້າ ນ້ອງນາງ ໂອ້ຍ ຫຼາຍ ແລ້ວກໍ ໂອ້ ຂ້ອຍກໍບໍ່ຮູ້ນຳເນາະ. ພີ່ນ້ອງເອີຍເນາະ ຫຼາຍຄົນແຫຼະເນາະ. ເບິ່ງລາວກໍອາຍຸຫຼາຍເຕີບແລ້ວເນາະ ປະມານ 70 ແລ້ວແຫຼະ ຂ້ອຍເບິ່ງປະມານ ຄວາມໝາຍວ່າແມ່ນແບບຄົນແບບ ເຂົາເຈົ້າຮ້ອງວ່າຄົນເສຍຈິດຫັ້ນນະ. ແບບເຮົາເອີ້ນແບບຄົນບ້າ ແບບຊາວບ້ານເຂົາເຈົ້າເອີ້ນ ຖ້າມື້ວັນສິນນີ້ລາວຊິຫາຍແລ້ວ. ແຕ່ຂ້ອຍລາວບໍ່ໄດ້ເລີຍ. ເລືອກ ລາວເປັນແບບຄົນບໍ່ເຕັມ ລາວບໍ່ ບໍ່ ແບບວ່າ ດີນັ້ນແຫຼະ. ອັນນີ້ລາວເປັນ ຄັນເອົາເງິນເອົາຄຳນີ້ລາວບໍ່ເອົາ. ບໍ່ ມາທີດຽວຂ້ອຍໃຫ້ແລ້ວລາວບໍ່ເອົາເດ້. ບໍ່ເອົາ. ກໍຄື ບໍ່ ກໍຄືແບບສົມມຸດວ່າຢູ່ດີໆນີ້ຂ້ອຍເອົາເງິນໃຫ້ລາວ ລາວບໍ່ເອົາເດ້ເນາະ. ບໍ່ເອົາ ເອີ ມາໃຫ້ລາວກໍແບ່ງກັນ ແບ່ງເຄິ່ງໜຶ່ງ. ລາວຢ້ານ ຄວາມໝາຍວ່າລາວຢ້ານວ່າລູກບໍ່ໄດ້ ລາວຢ້ານລູກບໍ່ມີ ລາວກໍເລີຍບໍ່ເອົາ. ນັ້ນແຫຼະ ລາວບໍ່ເອົາເດ້ ລາວຢ້ານຫຼານບໍ່ມີເດ້ ຢ້ານ ເສື້ອຜ້າໜ້າແພນີ້ເຮົາໃຫ້ກໍບໍ່ເອົາ ຂອງເຈົ້າບໍ່ແມ່ນຂອງຂ້ອຍ ລາວເວົ້າແນວນີ້ ຄວາມໝາຍວ່າ. ກະຈັກແນວໃດເຮົາກໍ ລາວກໍບໍ່ແມ່ນບໍ່ຢາກເອົາພຸ້ນ ແຕ່ເທວະດາພຸ້ນ ເຂົາບໍ່ໃຫ້ລາວເອົາ. ເຮົາໄປເບິ່ງແລ້ວອັນນີ້ນະ ລາວເວົ້າຫະ. ໂດຍ ເຮົານີ້ໄປເບິ່ງດວງ ເຮົາຈົນນ້ຳຕາໄຫຼ. ມັນລົງມາແຕ່ເທິງ ແບບລົງມາແບບຄືສຽງອີ່ແມ່ເຮົາເລີຍຫັ້ນນະ ຢູ່ນຳກະເຈົ້າຫັ້ນນະ. ບໍ່ ວ່ານາງທຽມອີ່ຫຍັງຫັ້ນນະ. ນາງທຽມໄດ້ເບິ່ງ. ໂອ້ ແບບນັ້ນບໍ່? ໂດຍ ຄືເຮົາຄືກັນລະ ແມ່ເຮົາເຫັນວ່າລາວເອົາຜົວຜູ້ນີ້ກໍໄປເບິ່ງຄືກັນແຫຼະ ເຂົາວ່າເວນກຳ. ລາວບອກເລກເທື່ອໜຶ່ງເດ້ແມ່ເຮົາ. ບອກເລກຕອນເຮົາໄປເບິ່ງລາວນະ. ຍັງມີເວນມີກຳຢູ່ແມ່ເຈົ້າ. ໂດຍ ບໍ່ ນ້ອງວົງ? ແມ່ນ ຖ້າລາວວິດນີ້ ຖ້າເຂົາລາວປະນີ້ວິດເລີຍລາວວ່າ. ທີ່ວ່າລາວອັນກັບຜົວປັດຈຸບັນນີ້ແຫຼະ. ແມ່ນ ລາວເວົ້ານຳ ນາງທຽມເວົ້ານະ ແມ່ເຮົາໄປເບິ່ງແລ້ວນະ ແລ້ວກໍ ເຊື່ອແດ່ບໍ່ເຊື່ອແດ່ແຫຼະເນາະ. ແມ່ນ 50 50 ພີ່ນ້ອງ. ກໍແມ່ນອີ່ຫຼີໃດ໋. ຮະ? ກໍຖືກໃດ໋ ຕອນນັ້ນ. ຖືກເບິດບໍ່? ອ້າຍເຮົາ ອ້າຍເຮົາກໍໄປເບິ່ງ ແລ້ວຕອນນັ້ນລະຫາເງິນບໍ່ໄດ້ເນາະ ເພາະວ່າລາວມັກຫາຍແມ່ເດ້ຕອນນັ້ນເດ້. ລາວໄປເບິ່ງແລ້ວແມ່ເຮົາຂັດເລີຍ. ແລ້ວໄປເຮັດຄືນລະໄດ້ ບັດນີ້ນະຫາເງິນກໍໄດ້ຢູ່ ບໍ່ໄດ້ຫຼາຍກໍ ກໍໄດ້. ນັ້ນລະວ່າເຮັດກັບພໍ່ກັບແມ່ນີ້ບໍ່ໄດ້ອີ່ຫຼີໃດ໋ ບາບໃຫຍ່ແທ້. ແມ່ນ ພໍ່ແມ່ຄືແບບ ຄືເຂົາເວົ້າ ເປັນ ໄປ 10 ວັດກໍບໍ່ໄດ້ບຸນດອກ ບໍ່ພໍເທົ່າແມ່. ເອົ້າ ກໍຕີນແມ່ເຂົາວ່າ ກໍແນວມັນກໍ 100% ເຮັດດີກັບພໍ່ແມ່ຫາດີທີ່ສຸດແລ້ວ. ແມ່ນ ຢູ່ພະໃນເຮືອນແບບ ແມ່ນ ຫາຫຍັງປຽບທຽບບໍ່ໄດ້ ຄື ແມ່ນ ທີ່ເພິ່ນເວົ້າຫັ້ນແຫຼະ ໄປວັດ 10 ວັດກໍບໍ່ທໍ່ຢູ່ໃນເຮືອນນັ້ນແຫຼະ. ແມ່ນ ຄືເວົ້າຫັ້ນແຫຼະເນາະ ຊົ່ວກັບພໍ່ແມ່ເຂົາວ່າ. ແລະ ຄະແນນວ່າລາວວິດກໍຄືວ່າວິດໄປແຫຼະ ຄືວ່າແຫຼະເນາະ. ນາງທຽມເວົ້ານະຄືນັ້ນ ເລື່ອງນີ້ແຫຼະ ຄອບຄົວນ້ອງວົງເພິ່ນ ພີ່ນ້ອງເນາະ. ເລື່ອງແມ່ກັບພໍ່ໃໝ່ເນາະ ພໍ່ນ້າເພິ່ນນັ້ນແຫຼະເນາະ. ໄປໃສກໍ ເຖົ້າແກ່ເພິ່ນມາແລ້ວກໍເພິ່ນກໍໄປ ເພິ່ນວ່າ ຫາຍຈ້ອຍຕິ. ໄປໃສນະເນາະ. ຈັກ ໄປຕູ້ລາວກໍພຸ້ນແຫຼະ ພີ່ນ້ອງ ນັ່ງຢູ່ພຸ້ນເນາະ. ແມ່ເຖົ້າກໍຫາຍແລ້ວແມ່ ຫາຍກໍໄດ້ເຖົ້າ. ແລ້ວເຮົາໄປວ່າລາວຮູ້ເດີ ເນາະ ໄປເອົາເຮັດຫຍັງເພິ່ນນະ. ຊ່ວງນີ້ກະງຽບເຫງົາແດ່ໜ້ອຍໜຶ່ງພີ່ນ້ອງ ເພາະວ່າທີມງານກະເມືອເບິດແລ້ວເນາະ ເຫຼືອຢູ່ຜູ້ດຽວຕອນນີ້ ຄືເຮົານີ້ແຫຼະພີ່ນ້ອງເອີຍເນາະ. ເມືອຫຼິ້ນບຸນພຸ້ນແຫຼະ ຢູ່ບ້ານໂຄກ ມີບຸນບັ້ງໄຟພີ່ນ້ອງເອີຍເນາະ. ປີນີ້ບໍ່ຮູ້ວ່າຊິມ່ວນສ່ຳໃດແຫຼະເນາະ ເພາະວ່າຫຼາຍປີເຕີບແລ້ວເພິ່ນບໍ່ໄດ້ຈັດ. ສຽງຈັກຈັ່ນຮ້ອງແຊວໆຢູ່ເນາະ. ໂດຍ. ບໍ່ໄປຫາຕິດບໍ່ສາວຄຳ? ຕິດບໍ່ເປັນ ບໍ່ເຄີຍຕິດ ແຕ່ຍັງນ້ອຍເຄີຍຕິດຢູ່ ໃຫຍ່ແລ້ວກະແບບ ຢູ່ເຂດນີ້ກໍມີຢູ່ເນາະ ຕົ້ນໝາກແງວເນາະ. ມີ. ຢູ່ບ້ານຫ້ວຍຍືງມີຕົ້ນໝາກແງວເສີຍພີ່ນ້ອງເອີຍເນາະ. ນີ້ຢູ່ໜ້າບ້ານອັນ ແມ່ນບໍ່ ຕົ້ນນີ້ແມ່ນບໍ່? ໂດຍ ແມ່ນ. ອໍ ອັນນັ້ນເປັນໝາກ ຕອນນັ້ນເປັນຢູ່ ໝາກໄຟກໍມີບໍ່ ເຂດຊຸມເຈົ້າ? ໝາກໄຟມີແຕ່ຢູ່ພຸ້ນແຫຼະ ຢູ່ປ່າພຸ້ນແຫຼະ ຢູ່ພູພຸ້ນແຫຼະ ມີຍາມເດືອນ 6. ຕອນນີ້ມັນເລີ່ມສຸກແລ້ວຕອນນີ້. ໂດຍ ຕອນນີ້ເນາະ ມັນເລີ່ມສຸກແລ້ວ ແຕ່ວ່າເຂດ ກ່ອນມັນກໍສຸກ ເຂດແຖວບ້ານເຂົາກໍບໍ່ອຶດ ກໍກິນແຊບພີ່ນ້ອງ ໝາກໄຟເນາະ ກິນຫຼາຍກໍຮ້ອນທ້ອງ. ໂດຍ. ເຂົາເຈົ້າວ່າມັນເປັນໄຟເດ້ເນາະ. ເອົາ ກໍລໍລຸ້ນນຳກັນ ເຮືອນສາວຄຳເພິ່ນເນາະພີ່ນ້ອງ ວ່າຊິເປັນຈັ່ງໃດ ຊົງຊິອອກມາແບບໃດເນາະ. ເຈົ້າໂຕກໍຄືຊິ ລຸ້ນຄັກ ລຸ້ນຄັກຢູ່ເນາະ. ພີ່ນ້ອງເນາະ ເລື່ອງງານເລື່ອງການນີ້ຄືຊິ ຕອນນີ້ຍັງບໍ່ໄດ້ບໍ່? ໂດຍ ຍັງ. ນ້ອງກໍບໍ່ຮູ້ຈັກມື້ໃດຊິໄດ້ໄປ ແລ້ວພຸ້ນແຫຼະ. ແມ່ນນັ້ນແຫຼະ ໂດຍ ປະມານ ເພາະວ່າ 2-3 ເດືອນພຸ້ນແຫຼະ ວຽກເຮົາຢູ່ພີ້ເນາະ. ໂດຍ. ຍັງບໍ່ແລ້ວ ນ້ອງວົງນີ້ ຈັກຈັ່ງໃດແລ້ວນ້ອງວົງເນາະ. ຕາມເບິ່ງວ່າກໍໄປກ່ອນແຫຼະ ໄປກ່ອນ ແຕ່ວ່າຍັງພາລະແຫຼະ ບາງທີນະ ທຳໄດ້ເຮົາຍັງຖາມເຮັດໄດ້ແຫຼະ. ໃນໃຈກໍຍັງເປັນຫ່ວງເດີ ຕ້ອງເດີນທາງຕໍ່ໄປອະ. ຕ້ອງໄດ້ໄປອະ. ໂອ້ ນ້ອງດຸ ເອີຍ ນ້ອງນ້ອຍ ພີ່ນ້ອງເອີຍເນາະ. ສະບາຍດີອີ່ຫຼະ. ສະບາຍດີ. ກິນຫຍັງຫັ້ນນະ? ຖອກໃສ່ຖ້ວຍແລ້ວເອົາໝາກສາລີຫັ້ນເດ້ປາກໃສ່. ອັນນັ້ນລະບໍ່ ເສັງລະບໍ່ ພາກຮຽນນະ? ບໍ່. ຍັງ. ເອົ້າ ຄືຍັງບໍ່ເສັງຢູ່ເນາະ. ເຂົາກຳລັງເດ້ ຫຍັງເກາະ ເຂົາວ່າ ເຂົາ ກຳລັງຄົ້ນຄວ້າບໍ່? ຫາບົດຮຽນນະ ຄົ້ນຄວ້າບົດຮຽນແຫຼະ. ເຮົາເທົ່ານັ້ນຕອນນັ້ນ ຄືໃກ້ແລ້ວແຫຼະເນາະ ມັນສິ້ນເດືອນນີ້ກໍພໍດີແຫຼະ. ເສັງຢູ່ເມືອງນະ ປ.5 ເສັງຢູ່ໃນເມືອງ. ແມ່ນ ອັນນີ້ ປ.3 ເສັງເອົາໃບປະກາດເດ້ເນາະ. ແມ່ນ. ມ່ວນໃດ໋ ມ່ວນໄດ້ໄປນະ ມັນມີໝູ່ຫຼາຍນະ ເພາະວ່າເຈີຫຼາຍບ້ານເດ້ ອັນແຕ່ລະອັນບ້ານພີ່ນ້ອງ. ເຂົາບອກ ຄືຊຸມ ຊ່ວງຊຸມຂ້ອຍຮຽນກໍໄປເສັງຢູ່ບ້ານອື່ນຄືກັນ ໄປນອນຄືນໜຶ່ງ. ສຽງຫຍັງອັນນະ? ອອກ ເລີຍໄຟ ເຂົາຢູ່ໃສເນາະ ງົວເຂົາອອກລະ. ໂອ້ ພຸ້ນ ຢູ່ພຸ້ນ ພໍ່ຕູ້ປືນແກັບ ບໍ່ແມ່ນພໍ່ຕູ້ປືນແກັບ ເອີ ແມ່ນແຫຼະ ພໍ່ຕູ້ປືນແກັບເມືອບ້ານແລ້ວບໍ່? ໂດຍ ເມືອແລ້ວ ເມືອເຊົ້ານີ້ເດ້. ເມຍລາວກໍເມືອບໍ່? ເມືອນຳ. ຕາະວັນນີ້ໄດ້ພຸ້ນນະ ບ້ານຫີນປູນເນາະ. ເມຍກໍເມືອເນາະ ບໍ່ຮູ້ວ່າເພິ່ນຊິເມືອຈັກມື້ເດ້ພີ່ນ້ອງເອີຍເນາະ. ບໍ່ຮູ້ຕອນນີ້. ເມືອຢ້ຽມມາຢາມທາງບ້ານ ລາວຈາກບ້ານມາປະມານ 52 ປີ ພີ່ນ້ອງເອີຍເນາະ. ນັບຕັ້ງແຕ່ລາວໄປເປັນທະຫານຢູ່ເຊໂນພຸ້ນເນາະ ແລ້ວກໍລາວກໍມາຢູ່ໝູ່ບ້ານຫ້ວຍຍືງ ພີ່ນ້ອງເອີຍເນາະ. ກໍບໍ່ຮູ້ວ່າຈັກປີແລ້ວມາຢູ່ພີ້ນະ ຄືຊິເກືອບ 10 ປີແລ້ວມັ້ງ. ບໍ່ຮອດ ບໍ່ຮອດ ປະມານ 5-6 ປີ ປະມານ 5-6 ປີນີ້ແຫຼະ. ປະມານນັ້ນແຫຼະ. ຈັກລາວມາແບບໃດນີ້ເນາະ. ໂດຍ. ຕອນແລກແລ້ວກໍນັ້ນເນາະ ເຖົ້າຫ້ວຍໄປເຮືອນປ້າຢູ່ເຊໂນ ແລ້ວໄປເຈີກັນ. ແບບນັ້ນໃດ໋ ໄປເຈີເມຍອັນທີ່ວ່າຢູ່ກັນຕອນແລກໆອະ ຢູ່ເຊໂນເນາະ. ເຊໂນ ລາວບໍ່ໄດ້ມັກຄືກັນ ເຂົາໃຫ້ເອົາບໍ່ຕອນນັ້ນນະ. ຮະ ລາວມີເງິນຫຼາຍ ຕອນນັ້ນນະ ຜູ້ໃຫຍ່ນີ້ແຫຼະ ເຂົາແບບວ່າໃຫ້ເຖົ້າຫ້ວຍເອົາເດ້. ຕອນນັ້ນແຫຼະ ລຸງປ້າລະໃຫ້ເອົາ. ບໍ່? ແມ່ນ. ກໍເລີຍໄດ້ມາຢູ່ພີ້ເນາະ. ໂດຍ. ເຂົາແຕ່ງໃຫ້ແມ່ໄດ້ ເຂົາອອກໄດ້ ເມຍໂຕທີໜຶ່ງນະ. ເມຍຜູ້ນີ້ລະບໍ່ມີໃຜອອກ. ຜູ້ທີໜຶ່ງນະ ເຂົາອອກໝົດໃດ໋ ພວກທະຫານແຫຼະອອກ. ເຂົາຊ່ອຍໝົດເດ້ ເຂົາເຈົ້າຊ່ອຍມາ. ໂດຍ. ເອົ້າ ສະ ະເນາະ ພີ່ນ້ອງ. ຄິດວ່າເພິ່ນຍັງບໍ່ໄດ້ເມືອຊະດອກວ່າເນາະ. ຄືຊິແໜ້ນດີຢູ່ບັດນີ້ເນາະ ສາວຄຳເນາະ. ນ້ອງລາວກໍຄັກ ມັນເກັ່ງເດ້. ຮະ? ນ້ອງຊາຍເພິ່ນນະຢອກເກັ່ງເດ້. ນ້ອງຊາຍໃສ? ນ້ອງຊາຍພໍ່ຕູ້ເພິ່ນເດ້ ຢອກເກັ່ງໄດ ໋. ທີ່ມານຳກັນນະ? ເອີ ຄືກັນເລີຍ. ບໍ່ ຢອກຜູ້ສາວນ້ອຍບໍ່? ເອີ ຢອກແຫຼະ ເອີ ໄດ້ວຽກ ເຂົາຢອກວ່າ ເອີ ເຂົາຢອກເຂົາຄືນະ ເອີ ຜູ້ບ່າວໄທເນາະ ຄືບໍ່ຫຼໍ່ແທ້ວ່າຊີ້ ເອີ ເອົາ ເຈົ້າກິນໄດ້ບໍ່ ຜູ້ບ່າວຫຼໍ່ເພິ່ນວ່າຊິຂ້ອຍ. ອໍ ຢອກຊື່ໆເດ້ ບໍ່ມັກວ່າ ເພາະວ່າຍ້ອງວ່າຫຼໍ່ນະ. ພໍ່ຕູ້ ເອີ ພໍ່ຕູ້ຫຍັງວະ ຊື່ເພິ່ນ? ຈັກ ພໍ່ຕູ້ ພໍ່ຕູ້ ຄຳໄຕບໍ່? ຊື່ລະ ເອີ ຊື່ອະໄລກໍ ພໍ່ຕູ້ຄຳດີ. ຄຳດີ. ເອີ ພໍ່ຕູ້ຄຳດີ. ໂອ້ ເພິ່ນກໍພໍແລ້ວເນາະ ມາ ເອີ ອໍ ເພິ່ນຢອກຊື່ໆເນາະ. ຢອກ ເອີ ພີ່ນ້ອງເອີຍເນາະ. ບໍ່ຍອມມາຫຼໍ່ ເປີຍິ້ມເປີຍໆ. ອັນນີ້ຕົ້ນຫຍັງນີ້ ສາວຄຳ? ໄມ້ພະຍຸງບໍ່? ໄມ້ດູລາຍ. ຮະ? ໄມ້ດູລາຍບໍ່? ໂດຍ. ອໍ ມີລາຄາເດ້ນີ້ ເກັບໄວ້ເດີ. ຕົ້ນນັ້ນກໍມີຂອງອ້າຍເນາະ. ເອີ ນີ້ ບໍ່ໄດ້ປາກເດ້. ເຈົ້າເກັບມ້ຽນເຈົ້າ 10 ປີໄປນີ້ ເຈົ້າເປັນເສດຖີເດ້. ເປັນເສດຖີ. ເອົາອີ່ຫຼີແຫຼະ. ໂດຍ. ຕົ້ນດູ່ນີ້ຫາຍາກເດ້ ຄຸມື້ນີ້ ແບບໄມ້ພະຍອກພະຍຸງນະ ແບບໄມ້ລາຄາແພງເດ້. ໂດຍ. ພີ່ນ້ອງເອີຍເນາະ ມັນເກີດເອງເດ້ນີ້ເນາະ. ຮະ? ປູກຄືກັນບໍ່? ໂດຍ. ອໍ ເອີ ຂ້ອຍຄິດວ່າເພິ່ນເກີດເອງຊັ້ນດອກ ພີ່ນ້ອງເນາະ. ໄປ ພາກັນກິນເຂົ້າກິນຫຍັງແລ້ວບໍ່? ກິນເຂົ້າເຊົ້າເຂົ້າທ່ຽງຍັງເນາະ? ໂດຍ. ສາວນາງບໍ່ຢູ່ເນາະມື້ນີ້ເນາະ? ໂດຍ. ໄປປູກມັນບໍ່? ໂດຍ. ໄປປັບອັນນີ້ນະ ມັນຕາຍ ໂຕມັນຕາຍ. ເອີ ໄກບໍ່ສວນ? ກໍບໍ່ໄກ ຢູ່ໜ້າ ບໍ່ໄກ ຢູ່ໜ້າ ດຽວເຮົາໄປ. ໄປພຸ້ນນີ້ແຕ່ສວນມັນ ມີແຕ່ສວນມັນຫຼາຍແຮງ. ຊ່ວງນີ້ຝົນຕົກແລ້ວ ເຂົາເຈົ້າກໍ ໂຕໃດທີ່ວ່າມັນຕາຍ ເຂົາເຈົ້າກໍປູກໃໝ່ເນາະ. ໂດຍ. ພີ່ນ້ອງເອີຍເນາະ ຕອນນີ້ເພິ່ນປົກໄມ້ອີ່ຫຍັງເພິ່ນແລ້ວຮຽບຮ້ອຍແລ້ວ ພີ່ນ້ອງ ຕົ້ນເສົາຕົ້ນຫຍັງເພິ່ນແລ້ວແລ້ວເນາະ. ຄັນວ່າບໍ່ປົກກໍແຕກລອຍແຕກລ້າວເບິດແລ້ວເຈົ້າ. ຮະ? ຊ່າງເຂົາເຈົ້າມາເບິ່ງເລີຍ ພວກອ້າຍມາເຮັດເຮືອນນີ້ເພິ່ນມາເບິ່ງເລີຍ. ຊ່າງໃດ? ຊ່າງມາເຮັດເຮືອນນີ້ແຫຼະ. ອໍ ເພິ່ນເຂົ້າມາເບິ່ງບໍ່? ໂດຍ. ລາວວ່າສອງສາມມື້ຍັງບໍ່ແລ້ວ ໄມ້ແລ້ວລະເຄິ່ງໜຶ່ງ ຍັງເຄິ່ງໜຶ່ງເລີຍ. ໄມ້ໃສ? ໄມ້ຢູ່ພຸ້ນເດ້. ໄມ້ລຸງເຮີມຊ່າງເດ້ອ້າຍ. ໄມ້ລຸງຊ່າງຫັ້ນເດ້. ອໍ ລາວຊິມາເຮັດນີ້ແຫຼະ ແຕ່ວ່າຍັງບໍ່ແລ້ວ. ເອີ ລາວບອກໃຫ້ແປງທາງຫັ້ນເດ້ ອ້າຍເຮົາແປງທາງ. ລາວຊິແກ່ໄມ້ມາພີ້ເດ້. ອໍ ແປງຢູ່ຫັ້ນ. ໂດຍ. ອີກຈັກມື້ກໍ? ຍັງອີກສອງສາມມື້ນີ້ແຫຼະ. ສອງສາມມື້ ພໍດີ ລຸງເຮີມມາ ລຸງເຮີມມາພໍດີແລ້ວເນາະ. ໂດຍ. ໜ້າຝົນພີ່ນ້ອງເອີຍເນາະ ກະຕ້ອງເລັ່ງມືແດ່ແຫຼະເນາະ. ໂດຍ. ຄັນວ່າຝົນຕົກດຸ ກໍຄືແບບເຂົ້າມາຍາກເດ້ ບ້ານ ໂດຍ ສາວຄຳເພິ່ນນີ້ພີ່ນ້ອງ. ລົດໃຫຍ່ນີ້ແທບຊິແບບ ມັນລື່ນຫັ້ນນະ. ໂດຍ. ມັນເປັນທາງແບບຄືທີ່ຮູ້ແຫຼະ ມັນເປັນແບບຂຶ້ນເນີນເນາະພີ່ນ້ອງ. ໂດຍ. ລົງ ຂຶ້ນລົງ ຂຶ້ນລົງຫັ້ນນະ. ໂດຍ. ມັນກະເວລາຝົນຕົກນ້ຳຫົ້ງ ຫຼືວ່າມັນປຽກກະ ໂຢ ຄືວ່າແຫຼະ ມື້ນີ້ກະຍັງໄຄ ມັນອັນນັ້ນເບິດແຫຼະ ມັນແຫ້ງ ມັນຕົກປຶບແລ້ວມັນກະແຫ້ງເລີຍນະ ມັນບໍ່ໄດ້ຄ້າງຫັ້ນນະ ພີ່ນ້ອງເອີຍເນາະ. ເອົາວານ ແລ້ວກະເຂົ້າມາໄດ້ ລົດອີໂກ້ນີ້ແຫຼະ ເຂົາເຈົ້າຍູ້ເອົາວ່າ ຄາບໍ່? ກໍຄົນບັກຫຼາຍໆ ກໍມົງໄດ້ຄາ ເຂົາກໍຍູ້ເອົາ ເຂົາຍ່າງ. ມັນມື່ນນັ້ນເດ້ ມັນເມີນ ມັນເມີນ ໂດຍ ເນາະ ວ່າແຫຼະ. ຝັ່ງນັ້ນກໍ ປໍ ເຮືອນເພິ່ນເນາະ. ໂດຍ. ຫຼັງບັກງາມພີ່ນ້ອງເນາະ. ງາມແລ້ວຝັ່ງນັ້ນ. ຖ້າເບິ່ງເຮືອນສາວຄຳພີ່ນ້ອງເນາະ ຊິງາມສ່ຳໃດເນາະ ເຮັດແລ້ວກໍຂຶ້ນຢູ່ ໂອ້ຍ ພີ່ນ້ອງເອີຍເນາະ. ໂດຍ. ຄັກ ຄືຊິງາມແຫຼະພີ່ນ້ອງເອີຍເນາະ. ເຮົາກໍຢາກຮູ້ຊົງຄືກັນນັ້ນແຫຼະພີ່ນ້ອງ ວ່າຊິເປັນຊົງໃດ. ຖ້າຂ້ອຍບໍ່ໄດ້ໄປ ຂ້ອຍກໍເຫັນຄືກັນເຮືອນສາວຄຳ. ເອີ ເຈົ້າກໍຈະເພີ່ມໄປ. ເອີ ຈະເພີ່ມໄປເນາະ. ເນາະ ເຈົ້າກໍຈະ ແລ້ວນະກະ ເຫັນ ໄປນຳກັນ. ໄດ້ຍິນເຂົາວ່າ ອ້າຍເຂົາວ່າຄັນແລ້ວລະຊິໃຫ້ເຂົາກິນແບໂຕໜຶ່ງ. ບໍ່? ໂດຍ. ເອີ ຖ້າອ້າຍກິນແບ ເຕີມແບອີ່ຫຍັງ ກິນແບບໍ່? ໄດ້ຍິນອ້າຍແລ້ວວ່າ ບໍ່? ແຕ່ວ່າຍັງບໍ່ຮູ້ ເຮົາຟັງເບິ່ງກ່ອນ ເຮົາເບິ່ງກ່ອນນຳກັນ. ອໍ ແບກັນເບິ່ງໄປ ຖ້າກິນແບກ່ອນບໍ່? ເອີ ຕົ້ນອັນນີ້ເນາະ ຕົ້ນໝາກຫວດພີ່ນ້ອງເອີຍເນາະ ຕົ້ນໝາກຫວດປ່າ. ອັນນີ້ໝາກ ຕົ້ນອີ່ຫຍັງນີ້? ຕົ້ນດອກຫຍັງເກາະ ດອກແຄ ດອກແຄເນາະ ດອກແຄປ່າ. ໂອ້ ຢ່າໄປບັກຖິ້ມເດ້ ສາວຄຳ. ມັນກິນບໍ່ໄດ້ນີ້ນະ. ໃຊ່ ກິນແຕ່ໝາກມັນໂຕນີ້ນະ. ດອກມັນກໍກິນໄດ້. ບໍ່ໄດ້ ມັນເປັນສີດຳອັນນີ້ນະ ດອກມັນນະ. ບໍ່ ແມ່ນບໍ່? ແມ່ນ. ສີດຳກໍກິນໄດ້ ອ້າຍວ່າ. ກິນໄດ້. ໄດ້ເບິດ ໄດ້ເບິດ. ໝາກຫວດນີ້ມັນກໍເປັນຮົ່ມກໍປະໄວ້ນີ້ ມັນເອົາຕຽງມາໄວ້ຢູ່ພີ້ເດ້. ຍາມມັນອັນນັ້ນ ມັນຮົ່ມມັນຫຍັງກໍເນາະ. ບັດນັ້ນກ່ອນຍັງເອົາມາ ຊ່າງເຂົາເຈົ້າມາເຮັດເຮືອນກ່ອນ. ເອົາມາໄວ້ຢູ່ນີ້ເນາະ. ໂດຍ ຕອນນີ້ເອົາໄວ້ໃຫ້ເຂົາເຈົ້າຈອດລົດກ່ອນ. ເອົາໄວ້ໃຫ້ຊຸມຂ້ອຍຈອດລົດບັງອັນນັ້ນກ່ອນ ບັງແດດກ່ອນ. ໂດຍ ພີ່ນ້ອງເອີຍເນາະ. ກໍຍັງໄຄຢູ່ເດ້ ຍັງມີຕົ້ນໄມ້ຢູ່ເນາະ. ໂດຍ ຖ້າບໍ່ມີຕົ້ນໄມ້ນີ້ ປໍ ເອົາມາຈັກຊິຈອດລົດຢູ່ໃສຕາກແດດແຫຼະ ພີ່ນ້ອງເອີຍເນາະ. ບ້ານສາວຄຳເພິ່ນກໍຍັງໂອເຄຢູ່ ມັນມີຕົ້ນໝາກຫວດ ຕົ້ນຫຼາຍປີແລ້ວ ເບິ່ງນຳມານີ້ ຕົ້ນນີ້ເນາະ. ໂດຍ ຍາມມັນເປັນໝາກກໍຂຶ້ນກິນໄດ້ເນາະ ສາວຄຳເນາະ. ໂດຍ ແມ່ນ ເອົາກໍໄດ້. ໃຊ້ເບິດແລ້ວບໍ່? ເດັດມາກ. ຍັງມີຢູ່ບໍ່? ບໍ່ຢາກເປັນປານໃດ. ໂອ້ ປີນີ້ຄືບໍ່ເຫັນດອກເນາະ. ໂດຍ ມັນບໍ່ຕົກປານໃດ. ມັນເປັນໝາກນີ້ລະ ເຮົາກິນ ເອົາໄປຕົ້ມໄດ້. ໝາກດອກ ໝາກມັນ. ອັນນີ້ເດ້ໝາກ ອັນນີ້ນີ້ເດີ ດອກແຄ ນີ້ ເອົາໄປໝົກໃສ່ ໜໍ່ໄມ້ບໍ່? ໜໍ່ໄມ້ ເຮົາເຄີຍເຮັດຢູ່. ບໍ່ ມື້ນັ້ນຂ້ອຍເຫັນເຈົ້າໝົກໃສ່ໃບຫຍັງນະ? ໃບຈຳປາ. ໃບຈຳປາ. ໂດຍ ແຊບໄດ໋. ກິນໄດ້ໄດ໋. ບໍ່ເຄີຍ. ເຮົາກິນໄດ໋. ໂອ້ ຕັ້ງແຕ່ເກີດມາບໍ່ເຄີຍກິນໃສ່ໝົກໃສ່ໃບອັນນັ້ນຈັກເທື່ອ. ໝົກໃສ່ໃບຈຳປາຄືສາວຄຳເຮັດນະ ບໍ່ເຄີຍເລີຍ ພີ່ນ້ອງເອີຍເນາະ. ແຕ່ອັນນີ້ ເອົາໄວ້ຕ້ອນ ອັນນີ້ນະເຄີຍນີ້ ແບບນີ້ໃສ່ໃບດອກແຄນີ້ ໄອ້ໃບອັນນີ້ນະ ນີ້ ດອກຈຳປາ. ກິນກໍໄດ້ບໍ່? ກິນໄດ້ດອກ. ອັນນັ້ນມັນໄດ້. ແມ່ນ. ບໍ່ ກິນໄດ້. ຊຸມເຈົ້າໝົກຕະຫຼອດບໍ່? ໂດຍ. ໂອ້ ຂ້ອຍກໍຄືບໍ່ເຄີຍເນາະ. ເຮັດລອງເບິ່ງ. ຢ້ານ ອໍ ມັນກິນໄດ້ເນາະ. ໂດຍ. ພີ່ນ້ອງເອີຍເນາະ ກັບເນາະ ແຕ່ລະເຂດກໍບໍ່ຄືກັນເນາະ. ໂດຍ. ແຕ່ອັນນີ້ກໍເຄີຍໝົກໃສ່ຢູ່ລະວ່າ? ໝົກຢູ່ເນາະ. ເຄີຍ. ໃສ່ ແຕ່ບໍ່ໄດ້ປານໃດດອກ. ໄປຊະພີ່ນ້ອງເອີຍເນາະ ຂໍໂຕເດີພີ່ນ້ອງເດີ. ຈັ່ງໃດກໍຂອບຄຸນຫຼາຍໆເນາະ ຂອບຄຸນ ໂດຍ FC ທຸກໆຄົນເລີຍທີ່ຕິດຕາມເນາະ ໂດຍ ສາວຄຳເນາະ. ສະບາຍດີ. ສະບາຍດີເດີ. ສະບາຍດີອີ່ຫຼ້າ. ໄປນ້ອງວົງ ໄປພີ່ນ້ອງເອີຍເນາະ. ອໍ